ນີ້ກະທ່ອມຮ້າງຢູ່ນີ້ເນາະທຸກຄົນເນາະ. ທຸກຄົນເອີຍ ຊັດເລີຍ ຊັດເຈນເລີຍພີ່ໆ. ກາບສະບາຍດີ ແລະກະສະຫວັດດີເພື່ອນໆ ລຸງປ້ານ້າອາເບິດໝູ່ສູ່ຄົນເນາະ. ແລະກະສຳລັບມື້ນີ້ແມ່ນຈ້ອຍຈະເຂົ້າຫ້ວຍເນາະ ເຂົ້າຫ້ວຍ ແລະກະອອກຕາມຫາກະປູເນາະທຸກຄົນເນາະ. ແຕ່ວ່າສຳລັບມື້ນີ້ເນາະ ເຮົາກະຊິພາທຸກຄົນໄປເບິ່ງທຳມະຊາດເນາະ ເບິ່ງຫ້ວຍຮ່ອງໜອງບຶງເນາະ ແຖວບ້ານຂອງເຮົາ ຫຼືວ່າທີ່ປ່າລຶກເນາະ ວ່າມັນເປັນຈັ່ງໃດເນາະທຸກຄົນເນາະ. ໂອເຄເນາະ ສາມາດໄປຕິດຕາມເບິ່ງຮັບຊົມ. ແຕ່ກ່ອນເຂົ້າເບິ່ງເຂົ້າຊົມ ກະຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ຈ້ອຍໄດ້ສ້າງຄລິບຕໍ່ໄປເນາະ. ໂອເຄເນາະ ມີແຕ່ທຸກຄົນກະສາມາດໄປຕິດຕາມເບິ່ງຮັບຊົມຄລິບຂອງຈ້ອຍແບບຍາວໆເລີຍເນາະ. ໄປກັນເລີຍທຸກຄົນ. ຄືວ່າຕອນນີ້ແມ່ນຂ້ອຍກະໄດ້ລົງຫ້ວຍເນາະ ຫຼັງຈາກທີ່ລົງຈາກໂຄກເນາະ ມາຫາຫ້ວຍ ເພື່ອຈະອອກທຳມາຫາກິນ ຫຼືວ່າຈະຫາບ່ອນທີ່ຈະຕັ້ງແຄມເນາະທຸກຄົນເນາະ. ແຕ່ບັນຍາກາດຕອນນີ້ເນາະ ກະເລີ່ມມືດເນາະ ເລີ່ມມືດເນາະ ເພາະວ່າມັນບໍ່ແມ່ນວ່າມືດຄ່ຳເນາະທຸກຄົນເນາະ. ອັນນີ້ມືດແບບມືດຝົນຊິຕົກເນາະທຸກຄົນເນາະ. ເຮົາກະໄດ້ເດີນທາງ ປາດ ທຸກຄົນ ກົກໝາກມ່ວງປ່ານີ້ ໂອ້ ຕົ້ນໃຫຍ່ສູງ. ບັນຍາກາດທີ່ຫ້ວຍເນາະ. ໝາກເດື່ອເນາະ ໝາກເດື່ອນີ້ ໝາກເດື່ອຊະນິດແບບຫວານໆເນາະທຸກຄົນເນາະ ແຕ່ວ່າຍັງບໍ່ທັນໄດ້ສຸກ. ນີ້ ອໍ ຄວາມມັນໝາກທຸກຄົນເອີຍ. ນີ້ເນາະ ໝາກເດື່ອເນາະທຸກຄົນເນາະ ປ່າໝາກນັດເນາະທຸກຄົນເນາະ. ຝົນກະໃກ້ຊິຕົກເນາະທຸກຄົນເນາະ. ບັນຍາກາດທີ່ມືດໆ. ນີ້ກະປູທຸກຄົນ ເຫັນບໍ່? ນີ້ໆ ດຽວຈະຈັບຈັກໜ້ອຍນະ. ນີ້ມີຮອຍຕີນແບບຮອຍອັນນັ້ນເນາະ. ປາດ ທຸກຄົນ ບັນຍາກາດສວຍຂະໜາດ. ຄືວ່າຕອນນີ້ມັນ ຂ້ອຍກໍໄດ້ຍ່າງເນາະ ຍ່າງເດີນທາງຕາມຫ້ວຍເນາະທຸກຄົນເນາະ. ເຫັນບໍ່ ບັນຍາກາດຝົນຕົກເນາະທຸກຄົນເນາະ. ຝົນຈະເລີ່ມຕົກແລ້ວນະ. ອໍ ທຸກຄົນ ກົກໄຮໃຫຍ່ໆເລີຍ. ກົກໄຮໃຫຍ່ເນາະທຸກຄົນ. ກະປູເຂົ້າມານີ້ທຸກຄົນ. ນີ້ທຸກຄົນ ໄດ້ກະປູແລ້ວ ຈະເອົາໄປປີ້ງກິນເນາະທຸກຄົນເນາະ. ຮຽບຮ້ອຍທຸກຄົນ ໄດ້ໂຕໜຶ່ງແລ້ວ. ແລ້ວກະຄືວ່າຕອນນີ້ເນາະທຸກຄົນເນາະ ເໝືອນວ່າຂ້ອຍຈະເຈີມີສະພານໄມ້ໄຜ່ເນາະທຸກຄົນເນາະ ຢູ່ເທິງເນາະ. ດຽວຈະເຂົ້າໄປເບິ່ງໃກ້ໆ. ນີ້ ເຫັນບໍ່ທຸກຄົນ ຢູ່ເທິງ. ໜ້າຈະມີຄົນອາໄສຢູ່ທີ່ນີ້ເນາະ. ໜ້າຈະແມ່ນກະປູເນາະ ເພາະວ່າມັນຂຸ່ນໆ. ດຽວເຮົາລອງໄປຈັບ. ນີ້ ເຫັນບໍ່? ທຸກຄົນ ແມ່ນອີ່ຫຼີ ສະພານເນາະ ນີ້ ແລ້ວກະມີກະທ່ອມຮ້າງເນາະ. ນີ້ກະທ່ອມຮ້າງຢູ່ນີ້ເນາະທຸກຄົນເນາະ. ທຸກຄົນເອີຍ ດຽວເຮົາຈະເຂົ້າໄປເບິ່ງ. ມັນເກົ່າແລ້ວເນາະ ເພາະວ່າຊ່ວງ ໜ້າຈະປະມານ ເຂົາກະເຮັດອັນນີ້ເວລາຊ່ວງຝົນຕົກເນາະ ເຂົາຈະຂ້າມທາງນີ້ເນາະ. ນີ້ເຫັນບໍ່ ກະທ່ອມຮ້າງເນາະ. ດຽວເຂົ້າໄປເບິ່ງໃກ້ໆ. ນີ້ເຫັນບໍ່ທຸກຄົນ? ໂອ້ ໝາກມີ້ພຸ້ນ ນີ້ເຫັນບໍ່ ໝາກມີ້ເນາະທຸກຄົນເນາະ. ຄືວ່າອັນນີ້ແມ່ນສະພານເນາະທຸກຄົນເນາະ ໜ້າຈະມີຊາວບ້ານເຂົາຢູ່ອາໄສແຖວນີ້ເນາະ. ນີ້ເນາະ ມີກົກໝາກມີ້ ກົກໝາກຈັນເນາະທຸກຄົນເນາະ ແລ້ວກະໝາກສົ້ມໂອເນາະ. ວ້າ ປ່ານີ້ ດຽວຂ້ອຍຈະຍ່າງຂຶ້ນເທິງເນາະທຸກຄົນເນາະ ຍ່າງໄປຫາເບິ່ງສຳຫຼວດ ເພື່ອວ່າມັນມີແບບກະທ່ອມອີ່ຫຍັງບໍ່ແຖວນີ້ ຫຼືວ່າມີບ້ານຢູ່ບໍ່ເນາະ. ດຽວເຮົາຈະພາກັນໄປເບິ່ງເລີຍເນາະ ໄປນຳກັນເນາະ. ເໝືອນວ່າຂ້ອຍຈະເຈີທຸກຄົນ ເຈີຜູ້ຍິງເນາະທຸກຄົນເນາະ ຜູ້ຍິງບ້ານປ່າເນາະທຸກຄົນເນາະ. ດຽວຂ້ອຍຈະຖ່າຍທຸກຄົນເບິ່ງເລີຍ. ຊັດເລີຍ ຊັດເຈນເລີຍພີ່ໆເນາະ ອ້າຍນ້ອງເຮົາເນາະ. ນີ້ ດຽວເຮົາຈະເຂົ້າໄປໃກ້ ເຂົາກຳລັງອາບນ້ຳຢູ່ເລີຍທຸກຄົນ. ເຫັນບໍ່ທຸກຄົນ? ຍ່າງຂຶ້ນເທິງເລີຍ. ດຽວຈະລອງເຂົ້າໄປທັກທາຍ ແລ້ວກະໄປຫາໃກ້ໆເນາະທຸກຄົນເນາະ. ເຂົາຫາອີ່ຫຍັງຂອງເຂົານີ້? ຜູ້ສາວ ຜູ້ສາວ ສະບາຍດີຜູ້ສາວ. ຄືບໍ່ຕອບຫວາ? ເຂົາໄປໃສຂອງເຂົາອະທຸກຄົນ? ດຽວຈະຕາມໄປດູທຸກຄົນ ຕາມຫາຮ່ອງຮອຍຂອງ ຄົນເຂົາໄວອີ່ຫຼີເນາະ ບໍ່ເຫັນເຂົາເລີຍ. ບໍ່ຕ້ອງນຳເນາະທຸກຄົນເນາະ ເພາະວ່າບໍ່ເຫັນເຂົາເຈົ້າແລ້ວ. ເຂົາຫາຍຕົວໄປ. ຫຼືວ່າເຂົາຈະເປັນສາວເມືອງລັບແລເນາະ. ກໍຄືວ່າຕອນນີ້ເນາະ ຂ້ອຍກໍໄດ້ອອກມາຈາກທີ່ບ່ອນຂ້ອຍໄດ້ພົບເຫັນກັບຍິງສາວຄົນນັ້ນເນາະ ແຕ່ວ່າເຂົາເຈົ້າອອກເດີນທາງໄວຂະໜາດເນາະ ກໍເລີຍວ່ານຳບໍ່ທັນເນາະທຸກຄົນເນາະ. ຂ້ອຍກໍເລີຍກັບເນາະທຸກຄົນເນາະ ກັບມາພີ້ເນາະ ແລ້ວກະເຮົາກະຊິອອກເດີນທາງກັບບ້ານເນາະທຸກຄົນເນາະ ເພື່ອຈະອອກໄປຖາມຫາຊາວບ້ານເນາະ ວ່າເຂົາເຈົ້ານັ້ນແມ່ນໃຜເນາະ. ໂອເຄເນາະ ດຽວເຮົາຈະກັບກ່ອນເນາະ ແລະກະຢາກຝາກໃຫ້ທຸກຄົນເນາະ ກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ຈອຍໄດ້ສ້າງຄລິບເນາະ. ແລະກະໂອເຄເນາະ ສຳລັບຄລິບນີ້ກະຊິຈົບພຽງເທົ່ານີ້ເນາະ. ໂອເຄເນາະ ແຕ່ກະຂໍຂອບອົກຂອບໃຈສຳລັບທຸກທ່ານທີ່ເຂົ້າມາເບິ່ງມາຊົມ ແລະກະຕິດຕາມຊ່ອງຂອງຈອຍເນາະທຸກຄົນເນາະ.